ດານັງ ເມື່ອງານບຸນສ້າງຈຸດໝາຍປາຍທາງຂອງການທ່ອງທ່ຽວ. ບໍ່ພຽງແຕ່ຄວາມໂດດເດັ່ນດ້ວຍຫາດຊາຍທີ່ສວຍງາມ ແລະ ສະພາບແວດລ້ອມດ້ານການທ່ອງທ່ຽວທີ່ເປັນມິດ, ດານັງກຳລັງຄ່ອຍໆສ້າງສະເໜ່ໃໝ່ຜ່ານລະບົບນິເວດຂອງງານບຸນ, ກິດຈະກຳ ແລະ ປະສົບການທີ່ຖືກປັບປຸງໃໝ່ຕະຫຼອດປີ. ແນວທາງນີ້ບໍ່ພຽງແຕ່ຊ່ວຍເພີ່ມຂີດຄວາມສາມາດໃນການແຂ່ງຂັນດ້ານການທ່ອງທ່ຽວ, ແຕ່ຍັງຄ່ອຍໆສ້າງພາບລັກຂອງຈຸດໝາຍປາຍທາງໃຫ້ມີເອກະລັກ. ຄວາມພະຍາຍາມເຫຼົ່ານີ້ຍັງມີສ່ວນຊ່ວຍໃຫ້ດານັງສືບຕໍ່ໄດ້ຮັບການສະເໜີຊື່ເຂົ້າຊິງລາງວັນໃນສາຂາຈຸດໝາຍປາຍທາງດ້ານງານບຸນຊັ້ນນຳຂອງອາຊີປີ 2026 ຂອງ World Travel Award ຕື່ມອີກ. ເພື່ອສ້າງສະເໜ່ໃຫ້ກັບຈຸດໝາຍປາຍທາງແຕ່ລະແຫ່ງ, ແຕ່ລະທ້ອງຖິ່ນລ້ວນແຕ່ມີແນວທາງສະເພາະຂອງຕົນເອງ. ສຳລັບດານັງ, ນັ້ນຄືການສ້າງລະບົບງານບຸນ ແລະ ປະສົບການທີ່ສືບຕໍ່ຈັດຂຶ້ນເກືອບຕະຫຼອດສີ່ລະດູການຂອງປີ, ຕັ້ງແຕ່ວັດທະນະທຳ, ກິລາ, ຮູບເງົາ, ໄປຈົນເຖິງອາຫານ ແລະ ບັນເທີງ. ກິດຈະກຳຕ່າງໆທີ່ຈັດຂຶ້ນຢ່າງຕໍ່ເນື່ອງ ບໍ່ພຽງແຕ່ເພີ່ມສີສັນໃຫ້ກັບການເດີນທາງຂອງນັກທ່ອງທ່ຽວເທົ່ານັ້ນ, ແຕ່ຍັງມີສ່ວນສ້າງເອກະລັກສະເພາະໃຫ້ແກ່ຈຸດໝາຍປາຍທາງແຫ່ງນີ້. ງານບຸນໜຶ່ງອາດຈະຈົບລົງພາຍໃນບໍ່ພໍເທົ່າໃດມື້, ແຕ່ສະເໜ່ຂອງຈຸດໝາຍປາຍທາງເກີດຂຶ້ນຈາກປະສົບການທີ່ຍັງຄົງຢູ່ໃນຄວາມຊົງຈຳ, ຈາກກິດຈະກຳດ້ານວັດທະນະທຳ, ກິລາ, ບັນເທີງ, ໄປຈົນເຖິງງານຕ່າງໆທີ່ຈັດຂຶ້ນຕະຫຼອດປີ. ດານັງກຳລັງຄ່ອຍໆປ່ຽນໃຫ້ແຕ່ລະງານບຸນ ບໍ່ພຽງແຕ່ເປັນງານທີ່ສຳລັບທຸກຄົນມາຮ່ວມ, ແຕ່ຍັງກາຍເປັນເຫດຜົນໃຫ້ແກ່ນັກທ່ອງທ່ຽວທີ່ເລືອກກັບມາອີກຄັ້ງ. ເບື້ອງຫຼັງຂອງແຕ່ລະງານບຸນແມ່ນການເຊື່ອມໂຍງລະຫວ່າງການທ່ອງທ່ຽວກັບວັດທະນະທຳ, ເສດຖະກິດຍາມຄ່ຳຄືນ ແລະ ການບໍລິການດ້ານປະສົບການ. ສະເພາະໃນຫົກຄືນຂອງງານບຸນບັ້ງໄຟດອກນານາຊາດດານັງ, ນະຄອນນີ້ໄດ້ຕ້ອນຮັບຖ້ຽວບິນພາຍໃນ ແລະ ສາກົນຫຼາຍກວ່າ 1,900 ຖ້ຽວ, ໂດຍບາງມື້ມີເຖິງ 183 ຖ້ຽວບິນ. ເມື່ອກິດຈະກຳຕ່າງໆຖືກຈັດຂຶ້ນຢ່າງຕໍ່ເນື່ອງຕະຫຼອດປີ, ນະຄອນດານັງບໍ່ພຽງແຕ່ສ້າງຜະລິດຕະພັນໃໝ່ເພີ່ມຂຶ້ນ, ແຕ່ຍັງມອບເຫດຜົນໃຫ້ນັກທ່ອງທ່ຽວມາຄົ້ນຫາ ແລະ ພັກເຊົາດົນຂຶ້ນ. ທ່ານນາງ ຫວຽນ ທີ ຮວຍອານ ຮອງຫົວໜ້າພະແນກວັດທະນະທຳ, ກິລາ ແລະ ທ່ອງທ່ຽວ ນະຄອນດານັງ ກ່າວວ່າ, ກ່ອນອື່ນໝົດ ນະຄອນດານັງກຳລັງພັດທະນາລະບົບນິເວດທີ່ປະກອບມີງານບຸນຕ່າງໆ, ໂດຍສະເພາະແມ່ນງານບຸນຂະໜາດໃຫຍ່ທີ່ຈັດຂຶ້ນຕະຫຼອດປີ. ນີ້ແມ່ນໜຶ່ງໃນທິດທາງສຳຄັນທີ່ພວກເຮົານຳໃຊ້ເພື່ອພັດທະນາພາບລັກຂອງຈຸດໝາຍປາຍທາງ, ພ້ອມທັງເປັນແນວທາງໃນການຍືດເວລາພັກເຊົາຂອງນັກທ່ອງທ່ຽວ ແລະ ເພີ່ມພູນປະສົບການໃຫ້ແກ່ນັກທ່ອງທ່ຽວອີກດ້ວຍ. ປະສົບການທີ່ຖືກປັບປຸງໃໝ່ຢ່າງຕໍ່ເນື່ອງກຳລັງສ້າງສະເໜ່ຢ່າງຊັດເຈນໃຫ້ກັບຕະຫຼາດການທ່ອງທ່ຽວ. ພາຍໃນ 7 ເດືອນຜ່ານມາ, ດານັງຕ້ອນຮັບນັກທ່ອງທ່ຽວຫຼາຍກວ່າ 12.1 ລ້ານເທື່ອຄົນ, ໃນນັ້ນມີນັກທ່ອງທ່ຽວຕ່າງປະເທດຫຼາຍກວ່າ 6 ລ້ານເທື່ອຄົນ, ສ້າງລາຍຮັບຫຼາຍກວ່າ 40,000 ຕື້ດົງ ແລະ ກ່ອນໜ້ານັ້ນພຽງແຕ່ 6 ເດືອນ, ຈຳນວນນັກທ່ອງທ່ຽວສາກົນມາທ່ຽວທີ່ດານັງຫຼາຍກວ່ານັກທ່ອງທ່ຽວພາຍໃນປະເທດເປັນຄັ້ງທຳອິດ, ດ້ວຍຈຳນວນ 5.2 ລ້ານເທື່ອຄົນ. ຕົວເລກເຫຼົ່ານີ້ສະທ້ອນໃຫ້ເຫັນເຖິງສະເໜ່ທີ່ເພີ່ມຂຶ້ນຂອງດານັງ, ໃນຂະນະທີ່ປະສົບການຕ່າງໆຖືກສ້າງສັນ ແລະ ປັບປຸງໃໝ່ຢູ່ຕະຫຼອດເວລາ. ທ່ານ ກາວ ຈີຍຸງ ປະທານສະມາຄົມທ່ອງທ່ຽວນະຄອນດານັງ ກ່າວວ່າ, ພວກເຮົາໄດ້ປະກອບຕາຕະລາງງານບຸນຢ່າງເປັນລະບົບ, ຈັດຂຶ້ນຕະຫຼອດປີເພື່ອຮັກສາຄວາມຄຶກຄື້ນ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ນີ້ຄືຈຸດແຂງ, ຈຸດໃໝ່ ແລະ ຄວາມແຕກຕ່າງຂອງດານັງ ຖ້າທຽບກັບຫຼາຍໆທ້ອງຖິ່ນ. ດ້ວຍການຮັກສາໃຫ້ມີງານບຸນຕະຫຼອດປີ, ພວກເຮົາສາມາດດຶງດູດນັກທ່ອງທ່ຽວໃຫ້ເດີນທາງມາດານັງໄດ້ຢ່າງຫຼວງຫຼາຍ ເພື່ອເຂົ້າຮ່ວມງານຕ່າງໆດ້ວຍຄວາມຕັ້ງໃຈ.